ຂຶ້ນໄປເນາະ ນີ້ຈະພາທຸກຄົນຂຶ້ນໄປເບິ່ງທາງຂຶ້ນອີກແນ່ ທາງຂຶ້ນ ທາງຂຶ້ນກະຊັນຄືເກົ່າ ແຕ່ກະບໍ່ມື ເບິ່ງທາງ ເບິ່ງມຸມລົງມາ ໂອ້ຍ ສະໝັກນຳ ຖືວ່າຄຸ້ມຄ່າໃນມາຄັ້ງນີ້. ສຸດຍອດອີ່ຫຼີ ສວຍງາມ. ອັນນີ້ຄືຈຸດໜຶ່ງອີກ. ນ້ຳນີ້ ນ້ຳມັນໄຫຼມາ ສາຍນ້ຳມັນໄຫຼມາ ລົງມາຕົກຕາດນີ້ ຕົກຕາດທີ່ເຮົາລົງໄປເມື່ອກີ້ນີ້ ກໍຖືວ່າເປັນຫ້ວຍບໍ່ໄດ້ໃຫຍ່ປານໃດ ກໍໃຫຍ່ເຕີບເນາະ ເປັນສາຍຫ້ວຍ ແລ້ວກໍມັນຕົກນີ້ ເປັນຕາດ ນີ້ ຖືວ່າສວຍງາມ ສວຍສົດງົດງາມທຳມະຊາດນີ້ ເປັນແຫຼ່ງທ່ອງທ່ຽວປະຈຳແຂວງຈຳປາສັກ. ໂອເຄ ເຮົາຈະເດີນທາງກັບລະບັດນີ້ ຖືວ່າມາທ່ຽວໃນມື້ນີ້ ເຫັນຕາດເຍືອງເນາະ. ອັນນີ້ຄືໝາກທຸລຽນທຳມະຊາດບໍ່? ທຳມະຊາດ. ໂອ້ ຫອມບໍ່ນີ້? ຫອມ ຫອມ ຫຼົ່ນໃໝ່ໆເດ້ນີ້. ຖົງເທົ່າໃດ? 10 ພັນ. ນີ້ເດ້ ໜ່ວຍເທົ່າໃດທຸລຽນ? ທຸລຽນ 50 ເນາະ ຖົງ 50 ພັນ. ໝາກແຕງ ຖົງ ຊື້ໝາກແຕງຊ່ອຍເພິ່ນ ຖົງ 10 ພັນ. ໝາກແຕງອ່ອນ ແຕງໄຮ່ ສອງຖົງ ສອງຖົງ 20 ພັນ. ໂອເຄ ຂອບໃຈ. ນີ້ມາຄັ້ງນີ້ບໍ່ເສຍທ່ຽວ. ໂອເຄນະ ນີ້ຈະເປັນກັບຕາກັບພາເນາະ ຂອງຊົນເຜົ່າ. ສຳລັບທຣິບນີ້ເນາະ ກໍຈະປະມານນີ້ ພາທຸກຄົນມາຊົມຕາດເຍືອງ ທີ່ແຂວງພາກໃຕ້ ເມືອງປາກຊ່ອງ ແຂວງຈຳປາສັກ. ເປັນຕາດເຍືອງທີ່ບອກເລີຍວ່າສວຍງາມ ໄປດ້ວຍທຳມະຊາດ ນ້ຳຕົກຕາດເມື່ອກີ້ນີ້.